ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງ. ສຳລັບມື້ນີ້ພວກເຮົາຈະອ່ານຢູ່ໃນເນເຮມຍາບົດທີ 4 ເນາະ ທີ່ຈະເປັນໝົດທັງໝົດບົດເລີຍເນາະ ຂໍ້ທີ 1 ຫາຂໍ້ທີ 23 ແຕ່ວ່າຂ້າພະເຈົ້າຈະອ່ານພຽງແຕ່ຂໍ້ທີ 1 ຫາຂໍ້ທີ 9 ເທົ່ານັ້ນເນາະ. ຖ້າຫາກວ່າພີ່ນ້ອງມີພະຄຳພີເນາະ ສາມາດເປີດໄປກັບຂ້າພະເຈົ້າໄດ້. ຂ້າພະເຈົ້າກໍໜູນໃຈໃຫ້ພີ່ນ້ອງທີ່ຈະອ່ານທັງໝົດບົດເລີຍເນາະ, ພວກເຮົາຈະສຶກສາທັງໝົດບົດເຊັ່ນກັນໃນຕອນເຊົ້າຂອງມື້ນີ້. ພະຄຳພີໄດ້ກ່າວວ່າ, ເມື່ອຊັນບັນລັດໄດ້ຍິນວ່າພວກເຮົາຊາວຢິວໄດ້ຕັ້ງຕົ້ນສ້າງກຳແພງເມືອງຂຶ້ນໃໝ່, ລາວກໍໂມໂຫ ແລະ ເວົ້າເຍາະເຍີ້ຍພວກເຮົາ. ລາວເວົ້າຕໍ່ໜ້າໝູ່ເພື່ອນ ແລະ ທະຫານຊາວສະມາເຣຍວ່າ, ຊາວຢິວທີ່ໜ້າສົມເພດເວທະນາພວກນີ້ ຄິດຢ່າງໃດຈຶ່ງເຮັດເຊັ່ນນີ້? ພວກເຂົາຕັ້ງໃຈຈະສ້າງເມືອງຂຶ້ນໃໝ່ຊັ້ນບໍ? ພວກເຂົາຄິດວ່າການນຳເຄື່ອງມາເຜົາບູຊານັ້ນ ຈະພາໃຫ້ພວກເຂົາເຮັດວຽກແລ້ວໃນມື້ດຽວຊັ້ນບໍ? ພວກເຂົາຈະເອົາເສດຫີນກຳແພງແຕກກໍ່ສ້າງຂຶ້ນໃໝ່ໄດ້ຊັ້ນບໍ? ໂຕເບຍາຊາວອຳໂມນ ຜູ້ທີ່ຢືນຢູ່ໃກ້ກັບລາວໃນທີ່ນັ້ນເວົ້າຂຶ້ນວ່າ, ພວກເຂົາສ້າງກຳແພງຂຶ້ນແບບໃດກັນ? ແມ່ນແຕ່ໝາແລ່ນຕຳກໍຍັງຊິລົ້ມ. ຂ້າພະເຈົ້າພາວະນາອະທິຖານວ່າ, ໂອ້ ພະເຈົ້າຂອງພວກຂ້ານ້ອຍເອີຍ, ໂຜດຟັງຄຳທີ່ພວກເຂົາເວົ້າດູໝິ່ນຂ້ານ້ອຍແດ່ທ້ອນ. ຂໍໃຫ້ຄຳເຍາະເຍີ້ຍນັ້ນຕົກຖືກພວກເຂົາເອງ. ຂໍໃຫ້ທຸກໆສິ່ງທີ່ພວກເຂົາມີຢູ່ຖືກປຸ້ນໄປຈົນໝົດສິ້ນ ແລະ ໃຫ້ພວກເຂົາຖືກຈັບໄປເປັນສະເລີຍໃນຕ່າງຖິ່ນດ້ວຍ. ຂໍຢ່າໄດ້ຍົກໂທດຄວາມຊົ່ວຊ້າທີ່ພວກເຂົາໄດ້ເຮັດ ແລະ ຢ່າລືມການບາບຂອງພວກເຂົາ, ເພາະພວກເຂົາໄດ້ໝິ່ນປະໝາດພວກຂ້ານ້ອຍ ຜູ້ທີ່ກຳລັງສ້າງເມືອງນີ້ຂຶ້ນໃໝ່. ສະນັ້ນພວກເຮົາຈຶ່ງສ້າງກຳແພງເມືອງຕໍ່ໄປ ແລະ ບໍ່ທັນເທົ່າໃດ ກຳແພງເມືອງກໍສູງຂຶ້ນໄດ້ຕັ້ງເຄິ່ງໜຶ່ງ, ຍ້ອນວ່າປະຊາຊົນພາກັນຮ້ອນຮົນເຮັດວຽກ. ຊັນບັນລັດ, ໂຕເບຍາ ແລະ ປະຊາຊົນຊາວອາຣັບ ແລະ ຊາວອຳໂມນ ແລະ ຊາວອາສະໂດດ ເມື່ອໄດ້ຍິນວ່າພວກເຮົາສ້າງກຳແພງນະຄອນເຢຣູຊາເລັມຄືບໜ້າ ແລະ ທັງຮູ້ວ່າປ່ອງທີ່ແຕກນັ້ນກໍໄດ້ອັດໝົດແລ້ວ, ພວກເຂົາກໍເກີດຄວາມຄຽດແຄ້ນຫຼາຍທີ່ສຸດ. ສະນັ້ນພວກເຂົາຈຶ່ງຮ້ອນຮົນ ແລະ ຮ່ວມກັນວາງແຜນ ເພື່ອຈະມາໂຈມຕີນະຄອນເຢຣູຊາເລັມ ແລະ ທັງສ້າງຄວາມປັ່ນປ່ວນຂຶ້ນ. ແຕ່ພວກເຮົາພາກັນພາວະນາອະທິຖານຕໍ່ພະເຈົ້າຂອງພວກເຮົາ ແລະ ທັງຈັດຄົນເຝົ້າຍາມຕະຫຼອດທັງເວັນ ແລະ ກາງຄືນ. ພີ່ນ້ອງ, ນີ້ແມ່ນເລື່ອງລາວຂອງເນເຮມຍາທີ່ເນເຮມຍາໄດ້ມີຫົວໃຈທີ່ຈະສ້າງກຳແພງນະຄອນເຢຣູຊາເລັມຂຶ້ນໃໝ່ເນາະ ເພື່ອທີ່ພວກເຂົານັ້ນຈະຟື້ນຟູເມືອງເຢຣູຊາເລັມ ແລ້ວກໍຟື້ນຟູຄວາມຫວັງ ແລ້ວກໍຟື້ນຟູຄວາມກຽດຕິຍົດສັກສີໃຫ້ກັບຊາວຢິວ, ໃຫ້ກັບຜູ້ຄົນຂອງພະເຈົ້າຄືນໃໝ່. ເພາະນີ້ຄືສິ່ງທີ່ເນເຮມຍາພົບເຈີ, ນັ້ນຄືການຕໍ່ຕ້ານເນາະ. ລາວພົບເຈີການຕໍ່ຕ້ານ, ຄືພວກເຮົາຈະເຫັນວ່າທັງມີການເຍາະເຍີ້ຍ, ມີທັງການເວົ້າສຽດສີ, ມີທຸກສິ່ງທຸກຢ່າງ, ແມ້ກະທັ່ງຈົນໄປເຖິງການໂຈມຕີນະ ທາງດ້ານຮ່າງກາຍ ແລ້ວກໍເຮັດໃຫ້ກຳແພງນັ້ນພັງລົງ ຫຼືວ່າເຮັດໃຫ້ວຽກງານນັ້ນບໍ່ສຳເລັດ. ແຕ່ມີສິ່ງໜຶ່ງ ພີ່ນ້ອງ, ຄືເນເຮມຍານັ້ນບໍ່ໄດ້ເຮັດສິ່ງນີ້ດ້ວຍຕົວຂອງລາວເອງ, ລາວເຮັດສິ່ງນີ້ກັບພະເຈົ້າ ແລະ ນີ້ແມ່ນວຽກງານຂອງພະເຈົ້າ. ມີປະຊາຊົນຫຼາຍຄົນທີ່ຮ່ວມມືກັນສ້າງເນາະ. ເມື່ອພວກເຮົາມາເຫັນ, ເມື່ອພວກເຮົາມາເບິ່ງແລ້ວວ່າ ມີຄຳເຍາະເຍີ້ຍຫຼາຍໆສິ່ງຫຼາຍຢ່າງເນາະ, ບໍ່ວ່າຈະເປັນຄຳບອກວ່າ ຊາວຢິວທີ່ໜ້າສົມເພດພວກນີ້ເນາະ ຄິດໄດ້ຢ່າງໃດເຊັ່ນນີ້ເນາະ, ແລ້ວພວກເຂົາຈະເອົາເສດຫີນມາກໍ່ກຳແພງຂຶ້ນໃໝ່ຊັ້ນບໍ? ເນາະ, ພວກເຂົາຈະສ້າງກຳແພງຂຶ້ນແບບໃດກັນ? ແມ່ນແຕ່ໝາແລ່ນຕຳກໍຍັງຊິລົ້ມເນາະ. ເພາະສະນັ້ນ ພີ່ນ້ອງ, ຖ້າຫາກວ່າພີ່ນ້ອງເຄີຍພົບກັບຄຳເຍາະເຍີ້ຍຕ່າງໆ, ພີ່ນ້ອງເຄີຍພົບກັບຄຳເຍາະເຍີ້ຍຕ່າງໆກ່ຽວກັບຄວາມເຊື່ອຂອງພີ່ນ້ອງບໍ່? ແລ້ວພີ່ນ້ອງຮູ້ສຶກແນວໃດເນາະ? ເນເຮມຍາ, ຂ້າພະເຈົ້າຄິດວ່າເນເຮມຍາກໍມີຄວາມຮູ້ສຶກຄ້າຍໆກັນ, ແຕ່ວ່າໃນສິ່ງທີ່ລາວຍຶດໝັ້ນກໍຄື ສະແດງອອກມາຜ່ານການຄຳອະທິຖານຂອງລາວ ໃນຂໍ້ທີ 4 ໂອ້ ພະເຈົ້າຂອງພວກຂ້ານ້ອຍເອີຍ ເນາະ, ຟັງຄຳທີ່ພວກເຂົາເວົ້າດູໝິ່ນຂ້ານ້ອຍແດ່ທ້ອນ. ຂໍໃຫ້ຄຳເຍາະເຍີ້ຍນັ້ນຕົກຖືກພວກເຂົາເອງຊະເນາະ. ໃຫ້ທຸກໆສິ່ງທີ່ພວກເຂົາມີຢູ່ນັ້ນຖືກປຸ້ນໄປຈົນໝົດສິ້ນຊະ. ແລ້ວໃຫ້ພວກເຂົາຖືກຈັບໄປເປັນສະເລີຍຕ່າງຖິ່ນເບິ່ງດູ, ຈຶ່ງໄດ້ຮູ້ສຶກເນາະ. າະ. ປະມານນີ້ເນາະ ຄຳເວົ້າຂອງເນເຮມຍາ ຄືຢ່າຍົກໂທດໃຫ້ກັບພວກເຂົາເຖິງຄວາມຊົ່ວຊ້າຂອງພວກເຂົາເລີຍ. ນີ້ຄືສິ່ງທີ່ເນເຮມຍາອະທິຖານຕໍ່ພະເຈົ້າ. ແລ້ວເມື່ອເຮົາອາດຈະເຫັນວ່າ ເປັນຫຍັງພວກເຂົາຈຶ່ງຕໍ່ຕ້ານເນເຮມຍາຂະໜາດນີ້ເນາະ ໃນຂະນະທີ່ຊາວອິດສະຣາເອນໄດ້ອົບພະຍົບໄປເນາະ. ຫຼັງຈາກອົບພະຍົບກໍມີຜູ້ຄົນທີ່ເຂົາເຈົ້າມາດຳເນີນຊີວິດຢູ່ໃນດິນແດນແຫ່ງນີ້, ແຕ່ວ່າດິນແດນແຫ່ງນີ້ເຂົາເຈົ້າບອກວ່າເປັນຂອງເຂົາເຈົ້າເນາະ, ແຕ່ວ່າບໍ່ໄດ້ເປັນຂອງຊາວຢິວທີ່ຈະຫວນຄືນກັບມາໃນດິນແດນແຫ່ງນີ້. ເພາະສະນັ້ນ ສິ່ງທີ່ເນເຮມຍາເຮັດກໍຄືໄດ້ຮັບການອວຍພອນຈາກກະສັດຂອງເປີເຊຍເນາະ ແລ້ວກັບຄືນມາສ້າງດິນແດນນີ້ຄືນໃໝ່, ກັບຄືນມາສ້າງເມືອງນີ້ຄືນໃໝ່ ເປັນເມືອງແຫ່ງບັນພະບຸລຸດ, ແລ້ວກໍກຳແພງນີ້ຈະຊ່ວຍເສີມສ້າງພວກເຂົາຄືນໃໝ່ນັ້ນເອງ. ແລ້ວນີ້ເຮັດໃຫ້ເນເຮມຍາມີສັດຕູຫຼາຍຍິ່ງຂຶ້ນເນາະ ທີ່ຈະຕໍ່ຕ້ານພວກເຂົາ. ແລ້ວເມື່ອພວກເຮົາອ່ານລົງໄປຄືນເນາະ ພວກເຮົາກໍຈະເຫັນວ່າສັດຕູຂອງພວກເຂົານີ້ເນາະ ບໍ່ສາມາດທີ່ຈະໂຈມຕີພວກເຂົາໄດ້ເນາະ ເພາະວ່າສິ່ງທີ່ພວກເຂົາວາງແຜນໄວ້ເນາະ ຊາວຢິວທີ່ຢູ່ນຳພວກເຂົາ ຢູ່ໃນຂໍ້ທີ 12 ຊາວຢິວທີ່ຢູ່ນຳພວກສັດຕູກໍມາເຕືອນພວກເຮົາຢູ່ທຸກໄລຍະ ເຖິງແຜນການທີ່ພວກເຂົາກຳລັງວາງຕໍ່ສູ້ເນາະ ເພາະວ່າພວກເຂົາເຈົ້າເພື່ອຈະຂ້າປະຊາຊົນ ແລ້ວກໍເພື່ອຈະເຮັດໃຫ້ວຽກງານນັ້ນຢຸດສະຫງັກ. ແຕ່ວ່າມີຄຳເຕືອນຈາກຊາວຢິວທີ່ຢູ່ນຳພວກສັດຕູນັ້ນ. ສິ່ງທີ່ເນເຮມຍາເຮັດກໍຄື ຂ້າພະເຈົ້າຈຶ່ງເອົາຫອກ, ດາບ ແລະ ໜ້າທະນູໃຫ້ປະຊາຊົນ, ພ້ອມໃຫ້ພວກເຂົາເຂົ້າປະຈຳຕຳແໜ່ງເນາະ ຢູ່ທາງເບື້ອງຫຼັງຂອງກຳແພງເນາະ ເປັນຕະກູນຢູ່ທຸກບ່ອນທີ່ຍັງສ້າງບໍ່ທັນແລ້ວເນາະ. ແລ້ວເນເຮມຍາກໍບອກປະຊາຊົນວ່າ ບໍ່ຕ້ອງຢ້ານພວກສັດຕູດອກ, ຈົ່ງຈົດຈຳໄວ້ວ່າພະເຈົ້າຢາເວຂອງພວກເຮົານັ້ນຍິ່ງໃຫຍ່ ແລະ ເປັນທີ່ເກງກົວຫຼາຍສ່ຳໃດ. ຈົ່ງສູ້ຮົບເພື່ອເພື່ອນຮ່ວມຊາດ, ເພື່ອລູກ, ເພື່ອເມຍ ແລະ ເພື່ອເຮືອນຂອງພວກທ່ານ. ເພາະສະນັ້ນ ສິ່ງທີ່ເນເຮມຍາໜູນໃຈພວກເຂົາວ່າ ພະເຈົ້າຈະຕໍ່ສູ້ເພື່ອພວກເຂົາເນາະ. ເພາະສະນັ້ນ ເມື່ອພວກເຮົາເຫັນວ່າ ສິ່ງທີ່ເນເຮມຍາໄດ້ນຳພາ ບໍ່ວ່າຈະເປັນເອົາຫອກ, ເອົາໂລ່, ເອົາໜ້າທະນູໃຫ້ກັບປະຊາຊົນທີ່ກຳລັງສ້າງຂຶ້ນເຮືອນ, ສ້າງກຳແພງໃໝ່ນີ້, ເຮົາເຫັນເຖິງຄວາມຮ່ວມແຮງຮ່ວມໃຈ ແລະ ຄວາມສາມັກຄີຕ່າງໆທີ່ເກີດຂຶ້ນຢູ່ໃນນີ້ເຊັ່ນດຽວກັນເນາະ ແລະ ຜູ້ນຳກໍສະໜັບສະໜູນໃນການສ້າງກຳແພງເມືອງຂຶ້ນມາຢ່າງເຕັມກຳລັງ. ແມ່ນແຕ່ຜູ້ທີ່ຫາມວັດສະດຸກໍ່ສ້າງເນາະ, ຂ້າພະເຈົ້າປະທັບໃຈຫຼາຍ. ແມ່ນແຕ່ຜູ້ທີ່ຫາມວັດສະດຸກໍ່ສ້າງກໍໃຊ້ມືໜຶ່ງເຮັດວຽກ ແລະ ອີກມືໜຶ່ງຖືອາວຸດ, ພີ່ນ້ອງ. ມືຊ້າຍເຮັດວຽກ, ມືຂວາຖືອາວຸດເນາະ. ແຕ່ລະຄົນກຳລັງເຮັດກໍ່ສ້າງ, ຕ່າງກໍພາຍດາບຂອງຕົນໄວ້ ທຸກຄົນໃນເວລາເຮັດວຽກ. ວ້າວ ເຮົາຈະເຫັນເຖິງການກຽມພ້ອມນີ້ເນາະ. ແລ້ວເນເຮມຍາກໍຈຶ່ງບອກວ່າ ພະເຈົ້າຢາເວ, ພະເຈົ້າຂອງພວກເຮົາຈະຕໍ່ສູ້ເພື່ອພວກເຮົາ. ສະນັ້ນທຸກມື້ຕັ້ງແຕ່ເຊົ້າມືດຈົນເຖິງດາວອອກໃນເວລາກາງຄືນ, ເຄິ່ງໜຶ່ງໃຫ້ພວກເຮົາເຮັດວຽກເທິງກຳແພງ ແລະ ໃນຂະນະດຽວກັນອີກເຄິ່ງໜຶ່ງກໍຖືຫອກຢືນຍາມຢູ່ເນາະ. ພວກເຮົາຖືອາວຸດຢູ່ໃນມືສະເໝີ, ແມ້ແຕ່ຕອນກາງຄືນເນາະ, ບໍ່ວ່າຜູ້ໃດກໍຕາມແຕ່ ກໍບໍ່ໄດ້ຖອດເຄື່ອງປ້ອງກັນຕົນຂອງເຂົາເຈົ້າອອກເລີຍ, ຍ້ອນວ່າເຂົາເຈົ້າກຽມພ້ອມຢູ່ສະເໝີ. ເພາະສະນັ້ນ ສາມສິ່ງທີ່ພວກເຮົາສາມາດຮຽນຮູ້ໄດ້ຢູ່ນີ້ເນາະພີ່ນ້ອງ, ໃນເວລາທີ່ພວກເຮົານັ້ນຖືກຕໍ່ຕ້ານຂົ່ມຂູ່, ບໍ່ວ່າຈະເປັນຂົ່ມເຫງ ຫຼື ພວກເຮົາຖືກການຂົ່ມເຫງຈາກວຽກງານຂອງເຮົາ, ແຕ່ໃຫ້ພວກເຮົາເຊື່ອວ່ານີ້ຄືວຽກງານທີ່ພວກເຮົາກຳລັງເຮັດຢູ່ນີ້ ແມ່ນວຽກງານຂອງອົງພະຜູ້ເປັນເຈົ້າ ເພື່ອທີ່ຈະເຮັດໃຫ້ຈຸດປະສົງຂອງພະອົງຜ່ານທາງຊີວິດຂອງພວກເຮົານັ້ນສຳເລັດ. ສິ່ງທຳອິດທີ່ເນເຮມຍາເຮັດ, ເນເຮມຍາອະທິຖານຕໍ່ພະເຈົ້າເນາະ. ເນເຮມຍາອະທິຖານຕໍ່ພະເຈົ້າ, ນີ້ຄືສິ່ງທຳອິດ. ສິ່ງທີສອງ, ເນເຮມຍາ ແລະ ປະຊາຊົນສືບຕໍ່ວຽກງານຂອງພະອົງ. ພວກເຂົາບໍ່ໄດ້ຢຸດ, ເຖິງແມ່ນວ່າພວກເຂົາຈະຖືກເຍາະເຍີ້ຍ, ເຮັດໃຫ້ບັ່ນທອນຈິດໃຈ, ເຮັດໃຫ້ພວກເຂົາບໍ່ມີແຮງກຳລັງ ຫຼືວ່າຈິດໃຈທີ່ຈະເຮັດຕໍ່ໄປແລ້ວເນາະ. ມີຫຼາຍໆຄົນກໍຖອດຖອນ, ແຕ່ວ່າພວກເຂົາຍັງສືບຕໍ່ວຽກງານຂອງອົງພະຜູ້ເປັນເຈົ້າ, ນັ້ນຄືການສ້າງກຳແພງເນາະ. ສະນັ້ນພວກເຮົາຈຶ່ງສ້າງກຳແພງເມືອງຕໍ່ໄປໃນຂໍ້ທີ 6 ແລ້ວບໍ່ທັນເທົ່າໃດ ກຳແພງເມືອງກໍສູງຂຶ້ນໄດ້ຕັ້ງເຄິ່ງໜຶ່ງ, ຍ້ອນວ່າປະຊາຊົນພາກັນຮ້ອນຮົນເຮັດວຽກ, ພີ່ນ້ອງ. ເນາະ. ແລ້ວສິ່ງທີສາມ ພວກເຂົາກຽມພ້ອມຢູ່ສະເໝີ. ເຖິງແມ່ນວ່າພວກເຂົາຈະອະທິຖານໃຫ້ກັບພະເຈົ້າທີ່ຈະປົກປ້ອງ, ໃຫ້ກັບພະເຈົ້າທີ່ຈະນຳພາພວກເຂົາ, ແຕ່ວ່າເຖິງແມ່ນວ່າພວກເຂົາຈະອະທິຖານເນາະ, ແຕ່ວ່າພວກເຂົາກໍຍັງກຽມພ້ອມທີ່ຈະປ້ອງກັນຕົນເອງ ແລະ ກຽມພ້ອມທີ່ຈະໃຫ້ການງານຂອງພະເຈົ້ານັ້ນສຳເລັດໄປຕາມຈຸດປະສົງຂອງພະອົງ. ແລ້ວເຮົາກໍເຫັນການເຮັດວຽກຂອງພະເຈົ້າຢູ່ໃນຂໍ້ທີ 15 ເຊັ່ນດຽວກັນ. ເມື່ອສັດຕູຮູ້ວ່າພວກເຮົາຮູ້ຈັກແຜນຂອງພວກເຂົາແລ້ວ, ພວກເຂົາຈຶ່ງຮັບຮູ້ວ່າພະເຈົ້າໄດ້ເຮັດໃຫ້ແຜນການຂອງພວກເຂົານັ້ນລົ້ມເຫຼວ. ແລ້ວພວກເຮົາທັງໝົດກໍກັບຄືນມາສ້າງກຳແພງຄືນໃໝ່. ເພາະສະນັ້ນ ນີ້ຄືສິ່ງທີ່ພະເຈົ້າໄດ້ເຮັດເນາະ, ພະເຈົ້າຈະຕໍ່ສູ້ເພື່ອພວກເຮົາ. ເພາະສະນັ້ນ ພີ່ນ້ອງ, ຂ້າພະເຈົ້າຢາກໜູນໃຈພີ່ນ້ອງເນາະ ໃນສາມສິ່ງທີ່ພວກເຂົາ ປະຊາຊົນ ແລະ ເນເຮມີຍາເຮັດນີ້ເນາະ. ໜຶ່ງ, ເມື່ອເວລາທີ່ເຮົາພົບເຈີກັບການຂົ່ມເຫງ, ການກົດຂີ່ຢູ່ໃນວຽກງານທີ່ພວກເຮົາກຳລັງເຮັດເພື່ອພະເຈົ້ານີ້, ການຮັບໃຊ້ພະເຈົ້າເນາະ, ໃຫ້ພວກເຮົາທີ່ຈະອະທິຖານຕໍ່ພະອົງ, ສືບຕໍ່ວຽກງານຂອງພະອົງຕໍ່ໄປ ແລະ ກະກຽມຄວາມພ້ອມຢູ່ສະເໝີ, ປ້ອງກັນຕົນເອງຢູ່ສະເໝີເນາະ, ດ້ວຍຄຳອະທິຖານ, ການສຶກສາພະຄຳພີ ແລະ ການກຽມພ້ອມທີ່ຈະໂຕ້ຕອບເນາະ ໃນທຸກສິ່ງທຸກຢ່າງທີ່ ບໍ່ວ່າຈະເປັນການຂົ່ມເຫງເຂົ້າມາ, ຄຳຖາມອື່ນໆຈະເຂົ້າມາໃນຄວາມເຊື່ອຂອງພວກເຮົາ, ໃຫ້ພວກເຮົາກຽມພ້ອມຢູ່ສະເໝີເນາະ. ເພາະສະນັ້ນ ໃຫ້ພວກເຮົາອະທິຖານນຳກັນ. ພະເຈົ້າ, ຂອບຄຸນພະອົງສຳລັບພະຄຳຂອງພະເຈົ້າດ້ວຍ. ຂໍພະເຈົ້ານຳພາພວກລູກຜ່ານທາງພະຄຳຂໍ້ນີ້, ຜ່ານທາງພະຄຳບົດນີ້ດ້ວຍ. ຂໍພະເຈົ້ານຳພາໃຫ້ພວກລູກນັ້ນກຽມພ້ອມຢູ່ສະເໝີ, ອະທິຖານ, ສືບຕໍ່ອະທິຖານຕໍ່ອົງພະເຈົ້າເໝືອນກັນກັບເນເຮມີຍາໄດ້ສື່ສານກັບພະອົງໃນຕະຫຼອດເວລາ ແລະ ໃຫ້ພວກລູກນັ້ນກຽມພ້ອມ, ຢ່າທີ່ຈະລົດເຄື່ອງປ້ອງກັນຂອງພວກລູກລົງ, ເພາະວ່າສັດຕູນັ້ນຢູ່ອ້ອມທຸກທີ່ ແລະ ທຸກບ່ອນ, ພະເຈົ້າ. ແລ້ວພວກລູກອະທິຖານທີ່ການງານທີ່ພະອົງໄດ້ວາງໄວ້ໃນຊີວິດຂອງພວກລູກນັ້ນ, ພະອົງຈະສືບຕໍ່ໃຫ້ສຳເລັດ. ພວກລູກຢາກສືບຕໍ່ການງານຂອງພະອົງໃຫ້ສຳເລັດ. ຂໍພະເຈົ້າປະທານກຳລັງ ແລະ ຄວາມເຂັ້ມແຂງ ແລະ ຄວາມໝັ້ນຄົງໃນຄວາມເຊື່ອໃຫ້ກັບພວກລູກທຸກຄົນດ້ວຍ. ຂອບຄຸນພະອົງ. ພວກລູກຈຶ່ງອະທິຖານຝາກຊີວິດຂອງພວກລູກໄວ້ໃຕ້ພະຫັດອັນຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພະເຈົ້າອວຍພອນພີ່ນ້ອງ, ແລ້ວພົບກັນໃນຄັ້ງຕໍ່ໄປ.